ໄກບໍ່ ບ່ອນໄປຫານີ້? ແມ່ນ ໄກຢູ່. ໄກສົມຄວນຢູ່ເນາະ. ໂດຍ. ຊິປຽບເພິ່ນລະຫົກນີ້ເດີ. ຜູ້ໃດໄປຫາເຈົ້ານະ? ແມ່ນ. 10 ບໍ່ຮອດກະ ແປງຝາໝໍ້ໃຫ້ແມ່ເຖົ້າ ມັນບໍ່ມີແນວຈັບ ດຽວຊິຈັດການໃຫ້. ເບິ່ງໜ້າເພິ່ນໄຂ່ ແພ້ຄຣີມ ແພ້ ແພ້ຄັກເນາະ ບໍ່ຂົມເນາະ ເຮົາລະຄິດວ່າມັນຊິຂົມເດີ. ບັນຍາກາດການເດີນທາງມື້ນີ້ ບ່າວຈັນຄຳກັບຄອບຄົວພີ່ນ້ອງກຳລັງຈະເດີນທາງລົງໄປເມືອງທ່າແຂກ ແຕ່ເສັ້ນທາງລົງສາຍພູຂອງພວກເຮົາມື້ນີ້ຮູ້ສຶກວ່າເມກໝອກ ປາດໂທ້ ເຕັມເລີຍ. ເອົາ ສະບາຍດີເນາະພີ່ນ້ອງ ພົບກັບບ່າວຕຽງກາຍ ແລ້ວກະຄອບຄົວຂອງບ່າວຕຽງເນາະ. ມື້ນີ້ຕຽມເດີນທາງໄປກະຄົບໝົດທຸກຄົນເລີຍ ໂຫ ເດັກໆທາງຫຼັງ. ສະບາຍດີແນ່ ໄອ້ນ້ຳ ສະບາຍດີ. ຜູ້ໃດບໍ່ສະບາຍດີ ຜູ້ໃດບໍ່ສະບາຍດີ ບໍ່ໃຫ້ໄປອັນຫຍັງ ບໍ່ໃຫ້ໄປເຂົ້າ ບໍ່ໃຫ້ໄປພາໄປກິນເຢັນຕາໂຟເດ້. ໂອ້ ເດັກນ້ອຍເຂົາເຈົ້າຖ່າຍຄລິບ. ມື້ນີ້ເປັນວັນຈັນພີ່ນ້ອງ ກະຖືວ່າແຕ່ລະໂຮງຮຽນກະຊິເລີ່ມເສັງລະເນາະ. ຖ້າຕິດຕາມເບິ່ງ ບ່າວຕຽງຄຳຈະໄປບຸກໂຮງຮຽນໃດ. ລົດເພິ່ນລົງເວນ. ບ່າວຕຽງຊິໄປບຸກໂຮງຮຽນໃດກໍລໍຕິດຕາມເບິ່ງນຳກັນເນາະພີ່ນ້ອງເນາະ ເພາະວ່ານ້ອງໆເຂົາເຈົ້າກໍຢາກໃຫ້ໄປ ຢາກໃຫ້ໄປເກັບພາບບັນຍາກາດຕາມໂຮງຮຽນປະມານນັ້ນແຫຼະ ເພາະວ່າມັນເປັນປີສຸດທ້າຍທີ່ເຂົາເຈົ້າຈະໄດ້ສອບເສັງ ແລ້ວກໍໄດ້ຢູ່ຮ່ວມກັນ. ຫຼາຍໆໂຮງຮຽນກໍທັກມາຫາ ຢາກໃຫ້ໄປເກັບພາບ. ດຽວຕິດຕາມນຳກັນພີ່ນ້ອງ ແຕ່ຕອນນີ້ດຽວເຮົາໄປທ່າແຂກກ່ອນ ໄປ. ປ້າດ ຕົວໝອກເນາະ ໝອກຫຼາຍ. ມື້ນີ້ກໍມີວຽກອີກໄດ໋ ໄປທ່າແຂກກັນພີ່ນ້ອງເອີຍ ໄປກວດແຂນອ້າຍໂທນີ້ແດ່. ກວດເບິ່ງວ່າເພິ່ນຊິເອົາເຫຼັກອອກໄດ້ຫຼືບໍ່ເນາະ ສະດວກຈອດແລ້ວຫຼືຍັງ. ໝອກ ຫຼາຍຂະໜາດນັ້ນ. ຄວາມສູງຂອງພູອາກ ຫຼືວ່າພູພຽງນາກາຍນີ້ ສູງຈາກລະດັບນ້ຳທະເລປະມານ 600 ແມັດ ກໍເລີຍເຮັດໃຫ້ເມກໝອກໃນຊ່ວງລະດູຝົນ ລະດູໜາວຫຼາຍ. ອັນນີ້ຮອດຕະຫຼາດຫຍັງເກາະ ບ້ານໂຂງ ຕະຫຼາດບ້ານໂຂງ. ທຳມະຊາດງາມເນາະ. ຍາມຝົນຊິເປັນແບບຊີ້ລະ ສີຂຽວຕະຫຼອດທາງເລີຍ. ເສັ້ນທາງນີ້ແລ້ວນີ້ຄືຊິຄັກຂະໜາດເລີຍ. ໄປກໍມ່ວນແລ້ວນີ້ນະ ທຳມະຊາດງາມ. ໂອ້ຍ ໂອ້ຍ. ນີ້ນາກອກ ດິນແດນ ດິນແດນທຳມະຊາດສວຍງາມ ທຳມະຊາດເມືອງມະຫາໄຊ. ຕອນນີ້ພວກເຮົາຮອດເມືອງມະຫາໄຊ. ຍາມຝົນຈະມີໝອກຕິດປາຍພູເຂົາ ຍອດ. ໄກ່ນ້ຳພຸດມາຫຼອຍ. ໄອ້ນ້ຳໃກ້ຊິຮອດບ້ານໃຜແລ້ວລູກນີ້? ຮະ? ຂີ້ຄ້ານ. ຄ້ານຫຍັງ? ຄຽດແມ່. ຄຽດແມ່ລະ ຂີ້ຄ້ານບອກ. ແມ່ເວົ້າພໍ່ຫຼໍ່. ທຳມະຊາດຈຸດນີ້ນີ້ກໍສວຍງາມແຮງ. ໃກ້ຊິຮອດທາງແວ່ເຂົ້າບ້ານນາດີ ໝູ່ບ້ານຄວາມລັກສອງແຜ່ນດິນ. ໄອ້ນ້ຳນີ້ແຫຼະຄົນຫຼໍ່. ລ້ຽວ ລ້ຽວ. ຫຼໍ່ເບິດທັງສາມຄົນ. ກໍຈະບໍ່ມາຕຶກກະດຸງເນາະແຖວນີ້ເນາະ. ປົກກະຕິນີ້ຝົນຕົກນີ້ເຂົາເຈົ້າຊິມາຕຶກສະດຸງເດ້. ນ້ຳຖ້ວມ ນ້ຳຖ້ວມທຸກປີ. ຮະ? ມາຄືສາແທ້ນີ້. ອັນໃດສາລູກ? ມາຮອດພີ້ຄືສາແທ້. ຢາກໃຫ້ມາໄວໆບໍ່? ຢາກໃຫ້ມາໄວໆບໍ່? ມາ ຊື້ຂະໜົມຊ່ອຍສາວຈ້ອຍບໍ່? ໄອ້ນ້ຳຊິເອົາຂະໜົມຫຍັງຊ່ອຍສາວຈ້ອຍ? ສາວຈ້ອຍໄປດຳນາຕິ. ເບິ່ງກ່ອນວ່າເພິ່ນຊິຢູ່ບໍ່? ເປັນແຕ່ປະຕູໄຂຢູ່ບໍ່ຢູ່ນີ້? ໜ້າຈະບໍ່ຄ່ອຍມີຜູ້ຢູ່ດອກເນາະ ເພາະບໍ່ຕ້ອມກໍເມືອໄທລະ. ເຂົາເຈົ້າເລີ່ມເຮັດນາແລ້ວເດ້ ໝູ່ບ້ານແຖວນີ້ ນາຕີບ້ານ ນ້ຳເລີ່ມຫຼາຍແລ້ວເດ້ພີ່ນ້ອງເອີຍ. ບ້ານນາດີນີ້ຖືວ່ານ້ຳຢາກໄຫຼຫຼາຍແລ້ວ. ໝູ່ບ້ານນາດີ. ບໍ່ໄດ້ເປີດຈັກຮ້ານ. ອັນນີ້ເປີດ. ໂອ້ ຂີ້ງົວ ໂອ້ ໂອ້ ຍອດ. ແມ່ນນະ. ຈຸດສູນລວມຂີ້ງົວລະ. ນ້ຳແປັບໜຶ່ງເດີ. ໄອ້ນ້ຳບໍ່ລົງຊື້ຂະໜົມຊ່ອຍຮ້ານສາວຈ້ອຍບໍ່? ຮະ ໄປບໍ່? ໄປບໍ່ລູກ? ໂອ້ ບໍ່ເປັນຕາເລີຍ. ບໍ່ ໄປໃສລະ? ເປີດໃສ່ແຕ່ຄົນຫຼໍ່ນີ້ແຫຼະເວີຍ. ເອີ ເປີດໃສ່ຄົນຫຼໍ່ລະໄດ໋. ເປັນແນວໃດຄົນຫຼໍ່ນີ້? ສະບາຍດີ ສະບາຍດີ. ໂອ້ FC ບໍ່ໄດ້ເຫັນອີ່ພໍ່ດົນແລ້ວນີ້. ໂອ້ ສະບາຍດີທຸກຄົນ ທຸກຄົນ. ອ້າວ ເປັນໃດໄຮ່ນາຕາກະ? ຍັງບໍ່ທັນແລ້ວ. ຍັງບໍ່ທັນໄດ້ແລ້ວ. ແລ້ວ ແລ້ວບ່ອນໜຶ່ງ ແລ້ວຍັງບ່ອນໜຶ່ງ. ຖ້າຈະເຮັດຫຍັງນີ້? ມາແຕ່ຫາເຫັດ. ເຂົ້າມາແວ່ເຂົ້າຫ້ອງນ້ຳແດ່. ສຳບາຍດີ. ໂອ້ ໄດ້ເຫັດຫຍັງນີ້? ອີຫຍັງ ອໍ ເຫັດອີສັງ ເຫັດນ້ຳໝອກ ບໍ່ຮູ້ຊື່ ແຕ່ວ່າ ໄປໄທພຸ້ນບໍ່? ບໍ່ ໄປພາໂທນີ້ໄປກວດແຂນຄືນ. ອໍ ເບິ່ງເຫັດເພິ່ນຫຼາຍ. ເປັນໃດ ອັນແຂນນັ້ນ ແຂນຕອນຫັກຫັ້ນ. ແມ່ນ ແຂນຫັກຫັ້ນແຫຼະ. ເຫັດນ້ຳໝາກບໍ່ແມ່ນ? ໂອ້ຍ ນີ້ເຫັດນ້ຳໝາກ. ເດີ ໂຕນີ້ເຫັດນ້ຳໝາກ. ເອົາເລັບອອກຫັ້ນ. ຍັງບໍ່ຮູ້ເທື່ອ. ເປັນໃດ ອັນມື້ນັ້ນ ອັນເຫັນວ່າ ອັນຍິນວ່າ ວ່າອັນ ອໍ ເງິນຢູ່ຕະລ່າງ ເພາະເອັດກະປຸກ ວ່າອັນເອົາເງິນເອົາຄຳຫັ້ນນະ. ທຳມະດາ. ມັນເຫ່ຍແລ້ວ ບໍ່ໄດ້ຄືນລະ. ບໍ່ມີໃຜຢູ່ເຮືອນບໍ່ບັດນະ? ມີແຕ່ເດັກນ້ອຍຢູ່ໃນເຮືອນ. ເບິ່ງເຫັດ ເປັນຫຍັງດອກ ເຫ່ຍແລ້ວກໍເຫ່ຍໄປ ເຮົາບໍ່ໄດ້ຄິດຫຍັງຫຼາຍ. ຈັກເຮັດແນວໃດ ຄິດນຳມັນຫຼາຍ ເຮົາກໍບໍ່ໄດ້ຫຍັງຄືນລະ. ໂຕນັ້ນຜັກຫຍັງໃສ່ອັນນະ? ໂດຍ ບໍ່ ຜັກຫຍັງໂຕນະ? ຄືເປັນສີສັນຄັກແທ້. ອີຫຍັງເກາະ? ຜັກແມ່ລາເລຍ. ພາສາລາວເທິງລະວ່າແນວໃດເກາະ? ຜັກໃນໃສ່ຫ້ອງນ້ຳຫັ້ນເດ້ ຜັກລາເລຍ. ອັນເຈົ້າວ່າແບບຫຍັງ? ກິນແກັບ ກິນກັບໜໍ່ໄມ້. ເຂົາເອີ້ນວ່າຜັກນີ້ແຫຼະ ຜັກລີ້ນກວາງ. ຜັກລີ້ນກວາງ. ພາສາລາວລີ້ນກວາງ. ພາສາລາວເທິງລະຜັກ ລາເລຍ ລາເລຍ. ກວາງ. ບັນຍາກາດຢູ່ເຮືອນໃໝ່ຂອງແມ່ເຖົ້າ ເບິ່ງດູ ເຮືອນຄົວເພິ່ນທາງນັ້ນ ຄັກ ຄັກ. ພໍມາເຮັດໃຫ້ແລ້ວ. ໂອ້ ຄັກ ບໍ່ ຢາກໄດ້ແບບຊີ້ ຢາກເຫັນບັນຍາກາດແບບຊີ້ໄດ໋. ຄືນໄດ້ເສົາປູນເສົາຫຼໍ່ພຸ້ນເນາະ. ເອີ ເອົາໄວ້ ເອົາໄວ້ເປັນຕຳນານຊະ ເອົາໄວ້ເປັນຕຳນານຕອນນີ້. ມັນ ມາກໍຍັງຄິດເຫັນເຮືອນຫຼັງເກົ່າຢູ່ໃດ ເຫັນວ່າກໍໄດ້ ເຮັດຕາມດິນມັນຫອມ. ມັນຊິບໍ່ມີຮອດບ່ອນຊິປຸກແລ້ວເນາະພໍ່ເນາະ. ບ່ອນໃດກໍບ່ອນຢາກປຸກ ເຮົານີ້ແຫຼະ. ວ່ານັ້ນກະຊິອັນ ອັນນີ້ລະເຮັດ ເຮັດໃຫຍ່ໆກວ່ານີ້ກໍໄດ້ ອັນນີ້ເຫັດເຜິ້ງ ແຕ່ມັນຍັງນ້ອຍເນາະ. ຖ້າດອກໃຫຍ່ມັນບັກໃຫຍ່ໜຶ່ງກ່ອນນີ້ ເຫັດເຜິ້ງນີ້. ເຫັດອັນນີ້ລະສ່ຳນີ້ໄອ້ປຽກ ບໍ່ແມ່ນເຫັດເຜິ້ງດຳໆ ໄດ໋ ອັນນີ້ເຫັດເຜິ້ງແດງຊື່ໆ ເຂົາເອີ້ນວ່າ ຄັນເວົ້າລວມແລ້ວກໍມັນເຫັດດາວເຫັດຫຍັງພັນແຫຼະ. ຢູ່ບ້ານເຮົາກໍມີບໍ່ເຫັດດຳໆ? ມີ ແຕ່ວ່າບໍ່ສູ້ໄດ້ມີດອກ ມັນຢູ່ໂພນປວກຫັ້ນເນາະ ດອກສອງດອກແມ່ນ ບໍ່ມີຫຼາຍຫັ້ນນະ. ທີ່ຈິງມັນກໍສ່ຳຫັ້ນແຫຼະ. ເອົານີ້ພີ່ນ້ອງ ປ້າ ເຫັດເປັນຕາຄັກອີ່ຫຼີ. ດຽວວ່າຂ້າມໃສ່ອັນນັ້ນຕຳມາ. ຮະ? ດຽວວ່າຂ້າມໃສ່ຕຳ. ບໍ່ໄດ້ຂ້າມ. ໂອ້ ມັນບໍ່ມີໂອກາດຊິໄດ້ໄປແລ້ວເພາະ ບໍ່ມີໂອກາດຊິໄດ້ໄປແລ້ວ. ໄປກໍຄ່າໃຊ້ຈ່າຍ ແນວນັ້ນແຫຼະ ຫຼາຍຢ່າງ ຄືຂ້າມໄປປຸບນີ້ ສ່ຳນະຄອນພະນົມຍັງເບິດສອງສາມພັນແລ້ວ. ຖ້າເອົາລູກເອົາເຕົ້າໄປນຳອີກ ໂອ້ໂຫ ເນາະ ນ້ອງຈ້ອຍ ຜູ້ໃດໄປແລ້ວຊິຮູ້ເນາະ. ມັນບໍ່ແມ່ນໄປນຳປະເທດເຮົາເອງ ປະເທດເຮົາເອງ ແລ້ວເຮົາບໍ່ໄດ້ຜ່ານສັງ ເຮົາຈະໄປທາງໃດ. ແມ່ນ ເທົ່າແຕ່ຄ່າລົດຄ່າເຮືອກະເບິດຫຼາຍເຕີບແລ້ວ. ມັນ ຫຼາຍອີ່ຫຼີເດ້ພີ່ນ້ອງ. ນີ້ໄປຫາຢູ່ໃສນີ້? ກະສົກຢູ່ພຸ້ນ. ກວນຫຍັງ? ບໍ່ໄດ້ກວນນາ ທົ່ງ ທົ່ງກະສົກ. ກາຍທີ່ອ້າຍໄປຫາໜໍ່ໄມ້ຕອນນັ້ນເດ້. ກາຍບ່ອນອ້າຍໄປຫາໜໍ່ໄມ້ກັບນ້ອງພອຍນະ. ອັນນີ້ ລະດອກມັນກະ ກະງາມຢູ່ໃດ໋. ກະງາມ. ຂາຍບໍ່? ບໍ່. ເອົາໄປຂາຍບໍ່? ມາແກງກິນ. ບໍ່. ລົດຊາດມັນເປັນຈັ່ງໃດ? ດຽວ ແຊບຢູ່ເດ້ ດຽວໜຶ້ງກ່ອນ ຫວານໆ. ໜຶ້ງບໍ່ ຫຼືແກງ? ແກງກໍໄດ້ ໜຶ້ງກໍໄດ້. ມັນບໍ່ຂົມຕິ? ມາຂາກັບກໍມາລອງເບິ່ງ. ລອງເບິ່ງເນາະ ບາຂາກັບເນາະ. ບາຂາກັບ ໂອເຄ ຈັ່ງໃດບາຂາກັບຊິມາລອງເບິ່ງຕອນມັນສຸກ. ມາເບິ່ງ ໄດ້ລົດຊາດ ມາເບິ່ງລົດຊາດ ມາເບິ່ງລົດຊາດກ່ອນວ່າຊິເປັນ ມັນຊິເປັນແນວໃດອັນນະ ມັນຊິແຊບບໍ່ ຫຼືວ່າຊີ້ນງົວບໍ່ນະ. ຊິແຊບຄືຊີ້ນງົວບໍ່ເນາະ? ບາງເທື່ອກໍຊິກວ່າ. ໂອ້ຍ ຊີ້ນຊິບໍ່ຢາກປານໃດລະ. ຊີ້ນງົວນີ້ບໍ່ແມ່ນຫຍັງ ເຄີຍກິນຢູ່ຕະຫຼອດ. ອັນນີ້ບັດປີໜຶ່ງມີແຕ່ຍາມດຽວໃດ໋ ຕາມລະດູ. ອັນນີ້ຄືຢູ່ແຖວນີ້ນີ້ ເຂົາເຈົ້າຊິ ມັນໄກຕະຫຼາດເດ້ເນາະ ເລີຍກໍຊິຫາຊື້ຂອງຢູ່ຂອງກິນນີ້ຍາກລະ ນອກຈາກຄົນເອົາມາຂາຍແມ່ນບໍ່? ແມ່ນ. ສ່ວນໃຫຍ່ແລ້ວກໍຊິເອົາໄປຫາຕາມທຳມະຊາດ. ຢາກຫຍັງກໍໄດ້ກິນຕາມລະດູການນະ ຄັນຊິວ່າເນາະ ພໍ່ເນາະ. ໄປລະດູການ ຍາມລະດູການ. ອໍ ດຽວ ແຕ່ເຫັນອັນໜຶ່ງແມ່ນຫຍັງອັນນີ້ ເອົາມາຕົ້ມມາຫຍັງອັນນີ້? ຮະ? ຢາອີແມ່ນີ້ແຫຼະ ຮາກຢາເຈົ້າ. ມີໄມ້ພຽງນະ ມີຮອດໄມ້ ມັນມີມື້ໃດຫັ້ນນະ ມັນມີຮອດໄມ້ບົງບໍ່ອັນນີ້? ໂອ້ ຄົບໃດ໋ ອັນນັ້ນກໍບໍ່ພໍເດ້ ອັນ 30 ແນວນະ. ດຽວ 30 ແນວ. ອັນນີ້ມັນເປັນແນວລະອັນຫວາ? ແນວລະອັນ ບໍ່ແມ່ນຊະນິດດຽວ. ບໍ່ແມ່ນແລ້ວ ອັນເບິດມັດນີ້ໄດ໋. ແນວລະອັນລະຫັ້ນ ໝົດເທົ່າໃດຫັ້ນ? ອັນນັ້ນບໍ່ພໍເດ້ ອັນນັ້ນຍັງອີກນະ ຍັງອີກ. ເອົ້າ ຍັງຫຼາຍ. ຮາກໄມ້ອັນປົວກຳບໍ່ມີເນາະ. ອັນນີ້ອັນປະເພດອັນເປັນ ເອົາມາເບິ່ງ ໄມ້ ເຂົາເອີ້ນວ່າ ເບິ່ງພີ່ນ້ອງ ເບິ່ງກັນເດີ. ເດ້ ເພິ່ນກຳລັງຕົ້ມ. ຄັກຫຼາຍ ຄັກຫຼາຍ. ເອົາ ພີ່ນ້ອງ ບໍ່ໄດ້ຖ່າຍເລີຍ ເກັບນຳມາເລີຍ ປ່ອຍ ບັນຍາກາດດີ ຄັກໆ ຄັກແຮງນະ ມັນຮ້ອນມື. ເບິ່ງເດີ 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 ລາວເດີ. ເອົາ ນີ້ເດ້. ນີ້ມັນບໍ່ມີງູ. ໂອ້ຍ ນີ້ແກງກະຊິປະມານນີ້ເນາະພີ່ນ້ອງເນາະ. ດຽວບ່າວຕຽງຊິແປງຝາໝໍ້ໃຫ້ແມ່ເຖົ້າເດີພີ່ນ້ອງ. ອັນນີ້ເອົາຕອກເອົາໄວ້ເຮັດນັ້ນບໍ່? ເອົາ ຜັກໄປຫຍັງນະແມ່? ຜັກອີ່ຕູ. ຮຽບຮ້ອຍ. ເບິ່ງ ລູກຊິແປງໃຫ້ນີ້ ຝາໝໍ້ເຈົ້າ ເຮົາຊິແປງໃຫ້ເຈົ້າເດີ. ໂອ້ ເຮັດແປງ ໂອ້ ເຮັດຕານັ້ນຕັບ. ເຮົາບໍ່ໄດ້ໃສ່ອັນນັ້ນ ບໍ່ໄດ້ໃສ່ ໃສ່ຕີນມັນແມ່. ເຮົາບໍ່ໄດ້ໃສ່ຕີນມັນ. ສັ່ງວ່າ 3000 ໂອເຄ. ເອົາໂລດ 10 ໂລຫັ້ນກະ ຊິແປງຝາໝໍ້ໃຫ້ແມ່ເຖົ້າ. ມັນບໍ່ມີແນວຈັບ. ມາເລີຍ. ເຮັດແນວນັ້ນກໍໄດ້ຕິ. ເອົາ ແປງຝາໝໍ້ໃຫ້ແມ່ເຖົ້າຄັບ. ມື້ນັ້ນບັກວຽດຢາກປ່ຽນ ເອົາໄປແປະ ແປະ ແປະ ເອຊະ ເອົາ ໄດ້. ໄອເດຍ ອັນນີ້ມັນຈະບໍ່ຮ້ອນພີ່ນ້ອງ ມີງ່ວງຮຽບຮ້ອຍ ແປງຝາໝໍ້ໃຫ້ອີ່ແມ່ ມາ ດຽວຊິຈັດການໃຫ້. ເບື້ອງໜ້າເພິ່ນໄຂ່ ແພ້ຄຣີມ ແພ້ ແພ້ຄຣີມ ຕຸ້ຍນຸ້ຍເລີຍ. ຫັ້ນເດສາ ມັນກໍງ່າຍຂຶ້ນແຫຼະ ເຫັນບໍ່? ງ່າຍກໍໃຫ້ເຮັດໃຫ້ມັນຖືກກະໂບທັງມວນ ໃສ່ແຄມມັນ. ເອົາ ໃສ່ແຄມເອົາແລ້ວເນາະ ຕົວກາງມັນຍັງບໍ່ ເອົາ ຕົວກາງມັນບໍ່ເປັນຮູ ຍັງຮູໜຶ່ງ ເຈາະຮູອີກ ຮູໜຶ່ງເນາະ. ໂອເຄ ເອົາເລີຍ. ແກງເຫັດນ້ຳໝາກ. ແຊບເນາະ. ບໍ່ ແຊບ. ເກາະເລີຍ. ມີຫຍັງ? ຫົວຕຳ. ລອງບໍ່? ລອງເບິ່ງ. ລອງເບິ່ງ. ພໍ່ເຖົ້າກໍເຄີຍຕຳຫວາ? ອັນນັ້ນເດ້ ໄວອຸ່ນຕຳເດ້. ໂອ້ ເຄີຍເລີຍ ລຸກເລີຍ. ເບິ່ງ ມາຊີມເບິ່ງ ຊີມເບິ່ງແກງ ແກງເຫັດລະໂງກ. ກິນເຂົ້າກັນຈັ່ງໄປ ຈັ່ງໃດກໍປຸງມາ. ນີ້ ຄັກເນາະ ບໍ່ຂົມເນາະ. ເຮົາລະຄິດວ່າມັນຊິຂົມ. ຂົມ. ຄັກໆ ໆ. ໄຂເບິ່ງດູ ໄຂເບິ່ງດູ ຝາໝໍ້. ຄັກເລີຍ. ໂອ້ຍ ໄດ້ທຳມະຊາດຂະໜາດເລີຍ. ໂຕ ເອົ້າ ດົນໆ ຈັ່ງໄດ້ສຳຜັດກັບບັນຍາກາດແບບນີ້ກະຄັກໆໆ ເພາະວ່າຢູ່ເຮືອນເຮົາຊິບໍ່ໄດ້ດັງຟືນແບບຊີ້ເດ້ ຈະເປັນການດັງຖ່ານ ແລ້ວກະໃຊ້ໄຟຟ້າເປັນຫຼັກ. ສ່ວນໃຫຍ່ການແຕ່ງຢູ່ຄົວກິນຢູ່ເຮືອນນະ ຊິໃຊ້ໄຟຟ້າເປັນຫຼັກ ແຕ່ມາໃຊ້ພວກຟືນພວກຫຍັງນີ້ ມັນໄດ້ກິ່ນອາຍຂອງຄວັນໄຟແດ່ຈັກໜ້ອຍ ມັນກະແຊບເນາະ ແຊບຫຼາຍ. ບໍ່ແມ່ນເປັນປົງແລ້ວບໍ່? ໂອ້ ຈັ່ງໃດໝາກຈູ່ ຊິຈັ່ງໃດກະນອນນະ. ເອົາ ເຫັດຈາກທຳມະຊາດ. ໂອ້ ປາດໂຕ ເຫັດຈາກທຳມະຊາດ ຢູ່ບ້ານນາດີ ອຸດກາດຈັ່ງໃດ ເປັນຕາແຊບອີ່ຫຼີ. ຂອງທຸນນັ້ນແຫຼະ ກະຈອດນະ. ອັນນີ້ຄືໄປຫາໄກບໍ່ ບ່ອນໄປຫານີ້? ແມ່ນ ໄກຢູ່ ໄກສົມຄວນຢູ່ເນາະ. ໂດຍ ຊິປຽບເປີດລະຫົກນີ້ເດີ. ຜູ້ໃດໄປຫາເຈົ້ານະ? ແມ່ນ ໄປຄົນດຽວຫວາ? ໄປຄົນດຽວ ກໍຫຼາຍຄົນຢູ່ ແຕ່ວ່າຄວາມໝາຍວ່າໄປຮອດພຸ້ນກໍບໍ່ອຶດຫັ້ນນະ. ບໍ່ອຶດຄົນ ຜູ້ໃດກໍໄປ ແຕ່ວ່າກໍພໍໄດ້ເນາະ. ກໍພໍໄດ້. ຊ່ວງນີ້ເຂົາດຳໄຮ່ດຳນາແລ້ວ ດຳໄຮ່ດຳນາ ກໍບໍ່ຄ່ອຍ ກິນຕາມທຳມະຊາດນີ້. ຕົກຝົນ ນີ້ ໄປບັດນີ້ ໄປ ໄປ ໄປກ່ອນນ້ອງຈ້ອຍເອີຍ. ໂດຍ ໂດຍ ແລ້ວກ່ອນ ຂາກັບມາຈັ່ງມາແວ່. ບັນຍາກາດທາງພຸ້ນສຸດຍອດເລີຍ ຂຽວງາມຂະໜາດ ແລ້ວກະຊ່ວງນີ້ອາຫານການກິນອີ່ຫຍັງຕ່າງໆ ກະຊິຫຼາກຫຼາຍຢູ່ໃນຂອບເຂດບ້ານນາດີນີ້. ບອກເລີຍວ່າຂອງຢູ່ຂອງກິນນີ້ ຍາມນີ້ຫຼາຍໆ ຈັກໜ້ອຍໜໍ່ໄມ້ກໍອອກ ໜໍ່ໄມ້ກໍອອກ ຍາມເຂົາເຈົ້າເຮັດໄຮ່ເຮັດນາຄັກຫຼາຍ. ໄປ ດຽວແຕ່ເຮົາອອກເດີນທາງຕໍ່ໄປ ຍັງເມືອງທ່າແຂກເນາະ ກະຊິພາອ້າຍໂທນີ້ໄປກວດເບິ່ງແຂນ ໄປເຊັກເບິ່ງແຂນຄືນວ່າມັນພໍເອົາເຫຼັກອອກໄດ້ແລ້ວຫຼືຍັງ ຫຼືວ່າອາການມັນເປັນຈັ່ງໃດ ກະດູກທີ່ແຕກທີ່ຫັກຫັ້ນມັນດີແລ້ວຫຼືບໍ່ ດຽວເຮົາຕິດຕາມນຳກັນ.